ສະບາຍດີ FC ມາອີກແລ້ວ ງົວງາມ ງົວນ້ອຍ 3 ລ້ານ. ໂອ້ຍ ມື້ນີ້ໄດ້ກິນກັນແນ່ນອນເດີ FC ເດີ ມື້ນີ້ເດີ. ນີ້ ເຜົາເຫຼືອງອ້ອຍໆ ເປັນຕາແຊບພຸ້ນນະ. ຄວາມຕຸ້ຍນະ ບໍ່ໃຫ້ເວົ້າ ຕຸ້ຍຄັກຕຸ້ຍແນ່ມື້ນີ້. ແຊບຫວານຈ້ວຍໆ ພຸ້ນລະມື້ນີ້ນະ. ຜູ້ໃດມັກຊອຍຈຸ ລາບ ກິນມື້ແລງເດີ ແຊບໆ. ຊື້ຫອມຕຳເຂົ້າຂົ້ວໄວ້ຖ້າໂລດ FC ເອີຍ. ຜູ້ໃດສັ່ງຊີ້ນນຳເຮົາ ມື້ນີ້ໄດ້ກິນແນ່ນອນ. ເກັບຫອມໂລດເນາະ. ເອີ ໂອ້ ຮ້ອຍຢູ່ໝໍ້ ປີ້ງເສືອຮ້ອງໄຫ້. 10 ປາຍແລ້ວ ຍັງສອງຂາໄດ້ ຍັງບໍ່ໃສ່ ແຊບບໍ່ ຍັງຂາໜ້າ ລອຍຕັບລອຍເລືອດ. ປ້າ ເມນູນີ້ ເອີ້ນວ່າງົວນ້ອຍເກືອກຕົມ. ໃຫ້ FC ໃຫ້ໄດ້ເບິ່ງ. ປ້າ ທັງຕັບທັງເລືອດ ເຮັດຄຳໃຫຍ່ໆ. ແຊບຄັກເປັນຕາຮ້າຍ ແຊບຄັກເປັນຕາຮ້າຍ. ຈັ່ງຊີ້ແຫຼະ ຈັ່ງຄ່ອຍເລືອກອາຊີບນີ້ນະ ເປັນອາຊີບສຳຮອງ ສຳຮອງເນາະ. ຄັນວ່າອາຊີບແທ້ ເຂົາຈະມາເກັບພາສີ. ອາຊີບສຳຮອງ ອາໄສກິນນີ້ແຫຼະ ກິນໃໝ່ໆ ສົດໆ. ຜູ້ໃດມັກກໍມາຫາໄດ້ເດີ ບ້ານເວີນແທ່ນເດີ. ເດີ ຊົມໜ້າທີມງານຄັບ ມືສັງຫານທັງນັ້ນພວກນີ້. ໝໍນີ້ຈົນເຊົາເປັນສີພາຍນາວາສັກສິດ ເຊົາກັບບາດໄດ້ຂ້າງົວ. ວ່າແຊບຫຼາຍວ່າຊັ້ນ. ເຊື່ອນາວາສັກສິດບໍ່ໄດ້ເອົາມານະ. ສອງໂຕ 99 ພັນນີ້ວ່າຊິເອົາຢູ່ນີ້. ແຊບຄັກອັນນີ້ ສຸດຍອດເລີຍຄວາມແຊບ. ດຽວໜ້ອຍປີ້ງຫຳກັບປີ້ງຂວຍມາ ມັນສຸກ ຖ່າຍໃຫ້ເບິ່ງອີກບາດໜຶ່ງ. ພູດໜຶ່ງ 200,000 ກໍພໍກິນ. ເອົາຕົວນີ້ແຫຼະບໍ່ ເອົາຕົວນີ້ບໍ່ ຄັນທຽບກັບອັນນ່າ ຊື້ຊີ້ນຕະຫຼາດນະ ຖືວ່າພໍກິນຢູ່ເດ້ FC ເອີຍ. ຊື້ເດີ ຊີ້ນງົວສົດໆ ສຳຄັນມັນຮູ້ທີ່ມາຂອງງົວແລ້ວເນາະ. ເອີ ງົວທີ່ບໍ່ເປັນພະຍາດ ງົວທີ່ແຂງແຮງ ຊີ້ນງາມ ເຮົາຊື້ມາເພື່ອໃຫ້ FC ໄດ້ກິນ. ບໍ່ຜິດຫວັງດອກ ຜູ້ໃດໄດ້ກິນກໍໄດ້. ອັນນີ້ສັ່ງແຕ່ຊີ້ນສົດໆເນາະ ບວກໜັງໜ້ອຍໜຶ່ງ. ຫົກເນາະ ຫົກເປັນຫຼັກນະ. ຢ່າວ່າກະດູກກະດິກຫັ້ນແຖມ ມາເຄາະກະດູກກະດິກຫັ້ນແຖມແນ່ນອນເນາະ. ບໍ່ໄລ່ຢາງມາກາງ. ເອີ ຂອບໃຈຫຼາຍໆເດີ FC ຕິດຕາມເດີ. ໂອເຄ ບາຍບາຍ. ຈັກໜ້ອຍ 4 ໂມງແລງນີ້ສົ່ງລູກຄ້າເນາະ.